ຄົນມັນເຂົາແບ່ງຊົນຊັ້ນ. ມື້ນີ້ກຳລັງຕັ້ງໂຄງລ່າງເພິ່ນຂຶ້ນເທບສຸວັນນີ້. ພຸ້ນ ຊ່າງຈຸ ຊ່າງຈຸໄດ້ຊ່າງນີ້. ນີ້ຫັ້ນນີ້ລະດັບອາຈານແລ້ວນີ້ຫັ້ນ ອາຈານເພັດເດີ. ຜູ້ໃດສົນໃຈລະທັກມາຫາເບີນີ້ ເພັດນີ້ນະ ໄດ້ໂລດ. ຄັນວ່າງ ຄັນວ່າງນີ້ເພິ່ນຈັດໃຫ້ໄດ້ສະບາຍແລ້ວນີ້. ດຽວນີ້ງານເພິ່ນນີ້ບໍ່ວ່າງແລ້ວດຽວນີ້ນະ. ເອີ ວ່າງແຕ່ຕອນກິນເຂົ້າແລ້ວນະ. ກັບຍາມນອນ ກັບຍາມນອນ. ວ່າງຕອນກິນເຂົ້າແລ້ວກັບຍາມນອນເພິ່ນວ່າງ. ນີ້ກາຍນັ້ນມັນບໍ່ວ່າງແລ້ວນີ້. ກຳລັງຫຼໍ່ເຕົາເທບສຸວັນ. ມາເບິ່ງອົງທີ່ວ່າເພິ່ນຫຼໍ່ແລ້ວ ຂຶ້ນໂຄງສ້າງແລ້ວນະຕົວນີ້. ໂອ້ ຍັງແລ້ວແຫຼະ ຕົວນີ້ຍັງບໍ່ທັນໄດ້ສຳເລັດດອກ. ກຳລັງ ສູງ 2 ແມັດ ແຂ້ງຂາກໍຍັງບໍ່ທັນໄດ້ ຕີນຍັງບໍ່ທັນໄດ້ເຮັດ ກຳລັງປັ້ນ. 700,000 ບາດ. ເບິ່ງສົມໜ້າບັດເພິ່ນເຮັດແລ້ວເດີພີ່ນ້ອງເອີຍ. ບັດເພິ່ນເຮັດແລ້ວ ແຕ່ລະຂັ້ນລະຂັ້ນ ຊິສົ່ງໃຫ້ເບິ່ງເບິດ. ຫາກະໃສ່ເສື້ອ ຫາກະໃສ່ຜິວໜັງ. ກຳລັງໃສ່ເນື້ອຊື່ໆ ບໍ່ທັນໄດ້ໃສ່ຜິວໜັງ. ກຳລັງໃສ່ເນື້ອ ເຮັດ ບໍ່ທັນໄດ້ມີເສື້ອຜ້າ. ເອີ ບໍ່ທັນໄດ້ມີເສື້ອຜ້າໄດ໋. ຄັນບໍ່ມີຕົວນີ້ກໍຕົກແຕ່ງບໍ່ໄດ້ແລ້ວວະ. ບໍ່ໄດ້ແລ້ວ ມັນຈະເປັນຫຼອນໆ. ໃສ່ແຕ່ສົ້ງຊອດ.